ກໍພີ່ນ້ອງເອີຍ ຕອນນີ້ເຫັນນ້ອງເບວເພິ່ນຍັງເອົາ ຈັກເພິ່ນເອົາ ເອົາລູກຫຼືເອົາຫຼານ? ລູກ. ສະບາຍດີນ້ອງເບວ. ສະບາຍດີ. ເອົາລູກຫຼືເອົາຫຼານນີ້ນະ? ລູກ. ເອົາລູກ. ລູກກັບໃຜເດ້ ວ່າໄປມື້ຄືນນີ້ມີລູກເລີຍ. ໄວອີ່ຫຼີເນາະ. ແມ່ນ. ພີ່ນ້ອງ ນ້ອງເພິ່ນເອົາຫຼານເນາະ ບໍ່ແມ່ນລູກ ນ້ອງເພິ່ນວ່າຢອກ. ໄປກິນຢູ່ໃສມື້ຄືນ? ຢູ່ບ້ານ. ບ້ານໃດ? ບ້ານເຕີຍນີ້? ແມ່ນ. ງານດອງບໍ່? ເຂົາຜູກແຂນ. ໃສນ້ອງ ນ້ອງກະໄປໃສລະ? ຢູ່ເຮືອນ. ຢູ່ເຮືອນ. ອໍ ຄືນະ. ສະບາຍດີອີກເທື່ອໜຶ່ງເດີ ທັງສອງສາວເພິ່ນ. ກໍມີແຕ່ຜູ້ງາມມາບັດນີ້ພີ່ນ້ອງເອີຍ. ຫາກະພໍ້ໜ້າພໍ້ຕາ ຄົບໜ້າຄົບຕາເນາະນ້ອງເນາະ. ເພາະວ່າບ່າວໄທມາແຕ່ລະເທື່ອເຫັນແຕ່ນ້ອງເບວພີ່ນ້ອງເອີຍ. ນ້ອງກະເພິ່ນຄາວຽກບໍ່ນ້ອງ? ແມ່ນ. ແລ້ວລະບໍ່ວຽກນ້ອງ? ຍັງ ແຕ່ມື້ນີ້ເມົາກໍເລີຍພັກ. ເມົາມື້ຄືນນີ້? ແມ່ນ. ເມົາງານຫຍັງຫະ? ເຂົາກິນຄວາຍ. ໂອ້ ກິນຄວາຍແລ້ວຈຶ່ງໄປເຕັ້ນນຳເຂົາ? ແມ່ນ. ໂອ້ ຜູ້ບ່າວຫຼາຍບໍ່ຄືນ? ບໍ່ມີ. ບໍ່ມີ. ມີຢູ່ຜູ້ຊາຍ ແຕ່ບໍ່ແມ່ນຜູ້ບ່າວນ້ອງເນາະ? ແມ່ນ. ໂອ້ ເປັນຈັ່ງໃດສະຖານະນ້ອງດຽວນີ້ ຍັງໂສດຢູ່ບໍ່ນ້ອງ? ໂສດຄືເກົ່າ. ປ້າ ຍັງໂສດເສີຍແຕ່ດົນລະ. ແມ່ນ. ນ້ອງເບວເດ້ຊະ ຍັງໂສດຄືເກົ່າບໍ່ນ້ອງ? ບໍ່ໂສດ. ໂສດຄືເກົ່າເນາະພີ່ນ້ອງ. ເພາະວ່າບ່າວໄທກະດົນແລ້ວບໍ່ມາເນາະພີ່ນ້ອງເນາະ ກະບໍ່ໄດ້ມາດົນ ກະຍັງໂສດຄືເກົ່າເພິ່ນວ່າເນາະພີ່ນ້ອງເນາະ. ສອງສາວເພິ່ນພີ່ນ້ອງ. ອັນນີ້ລູກນີ້ ໄດ້ກັບໃຜລູກ? ລູກບໍ່ມີພໍ່. ລູກບໍ່ມີພໍ່ແລ້ວ. ໂອ້ ໄດ້ລູກບໍ່ມີພໍ່ແລ້ວບາດນີ້ ພີ່ນ້ອງເອີຍ. ເພິ່ນເອົາຫຼານເນາະພີ່ນ້ອງເນາະ ແມ່ນບໍ່? ນ້ອງ. ຫຼານ ນ້ອງບໍ່? ແມ່ນ. ນ້ອງຫຼືຫຼານ? ນ້ອງ. ນ້ອງເນາະ. ເອົານ້ອງແບບລູກຂອງ ນ້າສາວ. ລູກຂອງນ້າສາວເນາະ. ແມ່ນ. ເພິ່ນເອົານ້ອງພີ່ນ້ອງເອີຍ ມື້ນີ້ສອງສາວເພິ່ນ ນ້ອງສາວກະເພິ່ນກັບນ້ອງສາວເບວພີ່ນ້ອງ. ນ້ອງນານໄປໃສມື້ນີ້? ໄປໂຮງຮຽນ? ເມືອບ້ານ ເມືອບ້ານ. ຍັງບໍ່ມາບໍ່? ແມ່ນ. ນ້ອງນານຍັງບໍ່ມາເນາະ. ແຕ່ມື້ນັ້ນບໍ່ ໄປສົ່ງມື້ນັ້ນບໍ່? ແມ່ນ. ຍັງບໍ່ມາເລີຍພີ່ນ້ອງ. ນ້ອງເບວແລ້ວລະ ກົນມັນ? ຍັງ. ຍັງບໍ່ເບິດບໍ່ ໂຕສູ່ອ້າຍໄປກົນເນາະ? ເບິດແລ້ວໂຕ. ເບິດແລ້ວ. ຂາຍໄດ້ຈັກລົດລະ? ສາມລົດ. ໄດ້ສາມລົດແລ້ວ. ໂອ້ ນ້ອງກະໄດ້ສາ ໄດ້ຈັກລົດແລ້ວມັນຕົ້ນ? ຫົກ.